ເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ອົງການຈັດຕັ້ງມະຫາຊົນແຂວງທີ່ຈະໄດ້ຈັດຂຶ້ນໃນມໍ່ໆນີ້ໃຫ້ເປັນຂະບວນການຟົດຟື້ນ ແລະ ມີຄວາມໝາຍຄວາມສຳຄັນ, ມາໃນຕອນບ່າຍຂອງວັນທີ 5 ມິຖຸນາ 2025 ອົງການຈັດຕັ້ງຂັ້ນແຂວງ ຄືຊາວໜຸ່ມກຳມະບານ, ສະຫະພັນແມ່ຍິງ ແລະ ສະຫະພັນນັກຮົບເກົ່າແຂວງ ໄດ້ອອກແຫ່ງງານອະນາໄມຕາມເສັ້ນທາງ 4B ແຕ່ສີ່ແຍກໄຟແດງທ່າດ່ານປາກຊັນ ໄປຫາທາງແຍກກົມ 17. ທ່ານ ທອງມະນີ ໂຄດປັນຍາ ເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ຕາງໜ້າໃຫ້ແກ່ອົງການຈັດຕັ້ງ ກ່າວຈຸດປະສົງໃນການສ້າງຂະບວນການອອກແຮງງານຄັ້ງນີ້ວ່າ, ການສ້າງຂະບວນການອອກແຮງງານລວມໃນຄັ້ງນີ້ ແມ່ນອະນາໄມຄູ່ກາງຂອງເສັ້ນທາງ ເປັນຕົ້ນແມ່ນ ຫຼົກຫຍ້າ, ສວນດິນອອກຈາກຂອບຟຸດບາດ ແລະ ເກັບມ້ຽນຂີ້ເຫຍື້ອ, ທັງນີ້ກໍເພື່ອໃຫ້ມີຄວາມສະອາດງາມຕາໃຫ້ແກ່ຜູ້ໃຊ້ລົດໃຊ້ຖະໜົນຕາມເສັ້ນທາງດັ່ງກ່າວ, ໂດຍສະເພາະແມ່ນນັກທ່ອງທ່ຽວທີ່ເດີນທາງຜ່ານທາງເສັ້ນທາງ ແລະ ທັງເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງການຈັດຕັ້ງມະຫາຊົນຂັ້ນແຂວງ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ໃນນາມຕາງໜ້າໃຫ້ແກ່ອົງການຈັດຕັ້ງມະຫາຊົນ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ອົງຄະນະພັກແຂວງ, ເວົ້າລວມເວົ້າສະເພາະກໍແມ່ນກອງປະຊຸມໃຫຍ່ຂອງອົງການຈັດຕັ້ງມະຫາຊົນ, ກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະຊາວໜຸ່ມແຂວງ, ຄັ້ງທີ 8 ຂອງສະຫະພັນແມ່ຍິງແຂວງ ແລະ ຄັ້ງທີ 8 ຂອງສະຫະພັນກຳມະບານແຂວງ ແລະ ກອງປະຊຸມໃຫຍ່ຂອງສະຫະພັນຮົບເກົ່າແຂວງຄັ້ງທີ 5. ສະນັ້ນ ມື້ນີ້ແມ່ນພວກເຮົາໄດ້ລະດົມກຳລັງຕາງໜ້າອົງການຈັດຕັ້ງມະຫາຊົນຈາກບັນດາກົມກອງພະແນກການທົ່ວແຂວງ ເພື່ອມາສ້າງຂະບວນການອອກແຮງງານອະນາໄມເສັ້ນທາງ, ໂດຍສະເພາະແມ່ນມີການຕັດຫຍ້າອະນາໄມຕາມຂອບທາງ ແລະ ເສັ້ນທາງໃຫ້ສະອາດງາມຕາ. ການສ້າງຂະບວນການຄັ້ງນີ້ແມ່ນພວກເຮົາໄດ້ລະດົມທັງສະມາຊິກທັງສີ່ອົງການຈັດຕັ້ງມະຫາຊົນທີ່ໄດ້ເຂົ້າຮ່ວມໃນມື້ນີ້ປະມານ 500 ກວ່າຄົນ. ເສັ້ນທາງແມ່ນເລີ່ມຕັ້ງແຕ່ເສັ້ນທາງ 4B ສີ່ແຍກໄຟແດງ ທາງລົງດ່ານຮອດທາງລົງຄ້ອຍບ້ານທົ່ງເນາະ, ຖືວ່ານຳໃຊ້ກຳລັງຂອງອົງການຈັດຕັ້ງມະຫາຊົນທັງໝົດ ເພື່ອປຸກລະດົມ ເພື່ອສ້າງຄວາມສະອາດງາມຕາໃຫ້ແກ່ຖະໜົນຫົນທາງ ກໍຄືໜ້າຕາຂອງຊາວແຂວງບໍລິຄຳໄຊໃນມື້ນີ້ເນາະ.